ປະຫວັດສາດສະບາຍດີ. ພະເຈົ້າອູ່ທອງ ຫຼື ພະລາມາທິບໍດີທີໜຶ່ງ ເປັນປະຖົມກະສັດແຫ່ງອານາຈັກອະຍຸດທະຍາ ຫຼື ກ່າວໄດ້ວ່າເປັນຜູ້ກໍ່ຕັ້ງກຸງສີອະຍຸດທະຍາ. ບາງເອກະສານວ່າເພິ່ນເກີດໃນຊ່ວງປີ ຄ.ສ. 1314 ຫຼື ພ.ສ. 1857. ປົກຄອງອະຍຸດທະຍາຕັ້ງແຕ່ປີ ຄ.ສ. 1350 ຫາ 1369 ຫຼື ພ.ສ. 1893 ຫາ 1912. ຖ້າຈະໄລ່ປະຫວັດສາດໄທມລາຍໃສ່ບ້ານເຮົາ ແມ່ນຕົກຢູ່ໃນຊ່ວງລາຊະການຂອງເຈົ້າຟ້າງຸ່ມນັ້ນເອງ. ພະເຈົ້າອູ່ທອງແມ່ນໃຜ? ມີກົກເຫງົ້າຊາດກຳເນີດມາແຕ່ໃສແທ້ນັ້ນ ຍັງຄຸມເຄືອ, ບໍ່ຊັດເຈນ ແລະ ເປັນອັນຖົກຖຽງກັນຂອງນັກວິຊາການໄທໃນປັດຈຸບັນ. ເອກະສານບາງອັນໃນອະດີດກໍຍັງບັນທຶກໄປໃນທາງຂ້ອນຂ້າງອະພິນິຫານ, ອັດສະຈັນ, ແບບນິທານຄືກັນກັບຕຳນານເຈົ້າຟ້າງຸ່ມຂອງລາວເຮົາ. ຂ້າພະເຈົ້າເລີຍຈະມາຍົກຕຳນານ ແລະ ທິດສະດີຫ້າຢ່າງຕາມເອກະສານຂອງໄທ ແລະ ຕ່າງປະເທດທີ່ພວກເຂົາໄດ້ຄົ້ນຄວ້າມີດັ່ງນີ້. ໜຶ່ງ, ຕາມຈົດໝາຍເຫດຂອງພໍ່ຄ້າຄົນຮອນແລນທີ່ມີຊື່ເປັນພາສາໄທວ່າ ວັນວະລິດ ຫຼື ເຢຣະມິສ ຟານຟິດ ທີ່ເຮັດວຽກໃນບໍລິສັດ Dutch East India ໃນຊ່ວງສະໄໝລາຊະການຂອງພະເຈົ້າປາສາດທອງ ຄອງລາດຊ່ວງປີ ຄ.ສ. 1630 ຫາ 1656 ຫຼື ພ.ສ. 2173 ຫາ 2199. ຖ້າຕາມໄທມລາຍປະຫວັດສາດຂອງລາວເຮົາ ແມ່ນກ່ອນສະໄໝເຈົ້າສຸລິຍະວົງສາຂຶ້ນຄອງລາດ 8 ປີ. ສະແດງວ່າບັນທຶກຂອງເຢຣະມິສ ຟານຟິດ ຫ່າງກັນກັບສະໄໝພະເຈົ້າອູ່ທອງເກືອບ 300 ປີ. ເຊິ່ງໄດ້ບັນທຶກວ່າພະເຈົ້າອູ່ທອງແມ່ນລູກກະສັດຈີນຖືກເນລະເທດ. ຫຼັງຈາກລ່ອງເຮືອມາຂຶ້ນແຖບຝັ່ງປັດຕະນີ ເຫັນວ່າມີຄົນຢູ່ຫຼາຍແລ້ວ ຈຶ່ງໄດ້ເດີນທາງຕໍ່ຂຶ້ນເໜືອ ແລ້ວຕັ້ງເມືອງຊື່ລັງກາສຸກະ. ຫຼັງຈາກທີ່ຕັ້ງເມືອງລັງກາສຸກະສຳເລັດ ຈຶ່ງໄດ້ເດີນທາງຂຶ້ນໄປອີກ ຕັ້ງເມືອງຊື່ວ່າເມືອງກຸຍ. ເມືອງກຸຍນີ້ເນາະ ເປັນເມືອງທ່າການຄ້າທີ່ສຳຄັນກັບຈີນ ໂດຍສິນຄ້າສົ່ງອອກຫຼັກແມ່ນໄມ້ຝາງ. ໄມ້ຝາງເນາະ ໃນເວລານັ້ນເນາະ ແມ່ນເປັນໄມ້ເສດຖະກິດ ແລະ ເປັນທີ່ຕ້ອງການຂອງຄົນຈີນຫຼາຍ ເພາະໄດ້ເອົາໄປນຳໃຊ້ປະໂຫຍດຫຼາຍຢ່າງເນາະ ບໍ່ວ່າຈະເປັນການເອົາໄປຍ້ອມສີເຄື່ອງນຸ່ງ, ໄປເຮັດຢາ. ຫຼັງຈາກທີ່ສຳເພົາຈີນເນາະ ໄດ້ບັນທຸກໄມ້ຝາງເຕັມເຮືອ, ເຮືອເນາະກໍກັບຮອດຈີນ, ອົງຈັກກະພັດຈຶ່ງເກີດຄວາມພໍພະໄທຫຼາຍ ແລະ ໄດ້ຮູ້ວ່າລູກຊາຍທີ່ຕົນເອງເນລະເທດນັ້ນໜີໄປຕັ້ງເມືອງໃໝ່, ຈຶ່ງໄດ້ສົ່ງລູກສາວນາງປະຄຳທອງໃຫ້ມາອະພິເສກສົມລົດນຳ. ຫຼັງຈາກນັ້ນພະເຈົ້າອູ່ທອງກໍໄດ້ເດີນທາງຕໍ່ໄປສ້າງເມືອງໃໝ່ ຊື່ເມືອງພິບພີ, ຄາດວ່າແມ່ນເມືອງເພັດບູລີໃນປັດຈຸບັນ. ໃນຂະນະກຳລັງກໍ່ສ້າງເມືອງ ໄດ້ຂຸດເຈີພະພຸດທະຮູບ, ຈຶ່ງໄດ້ເກີດຄວາມເຫຼື້ອມໃສສັດທາຫຼາຍ. ພະເຈົ້າອູ່ທອງຈຶ່ງໄດ້ປ່ຽນມານັບຖືສາສະໜາພຸດນັບແຕ່ຕອນນັ້ນມາ. ພະເຈົ້າອູ່ທອງຍັງໄດ້ສ້າງເມືອງຂຶ້ນອີກສອງເມືອງ ຄືເມືອງຄອງກູຈາມ ຫຼື ບາງແຫ່ງວ່າເມືອງຄອງຂຸດທຽມ ແລະ ເມືອງບາງກອກຂຶ້ນ, ແລ້ວໄດ້ສົ່ງຄົນໄປສຳຫຼວດເຈີດິນບໍລິເວນໜຶ່ງທີ່ມີຄວາມອຸດົມສົມບູນຫຼາຍ, ເໝາະແກ່ການເຮັດກະສິກຳ, ຄ້າຂາຍ ແລະ ເດີນທາງ, ແລະ ໄປເຈີລືສີຜູ້ໜຶ່ງເນາະ, ຈຶ່ງໄດ້ຖາມລືສີນັ້ນວ່າ ພື້ນທີ່ດັ່ງກ່າວນີ້ມີຄວາມເປັນມາຄືແນວໃດ? ລືສີເນາະ ເລີຍໄດ້ເລົ່າວ່າ ແຕ່ກ່ອນບໍລິເວນນີ້ເປັນເມືອງຊື່ວ່າອະຍຸດທະຍາ ແລະ ຫຼັງຈາກນີ້ຈະບໍ່ມີໃຜສາມາດຕັ້ງເມືອງໃນບໍລິເວນນີ້ໄດ້, ຍ້ອນມີພະຍານາກອາໄສຢູ່ບໍລິເວນອູ່ຕະແລງແກງ, ອາດຈະແມ່ນວັດຕະແລງແກງ ເຊິ່ງຢູ່ບໍລິເວນກາງເມືອງອະຍຸດທະຍາ. ໂດຍລືສີເລົ່າວ່າ ຖ້າມີຄົນໄປລົບກວນພະຍານາກໂຕນີ້ ຈະພົ່ນພິດອອກມາ, ເຮັດໃຫ້ປະຊາຊົນຢູ່ບໍລິເວນເມືອງເກີດໂລກລະບາດ, ເຈັບປ່ວຍ ແລະ ລົ້ມຕາຍ. ວິທີແກ້ແມ່ນຫາລືສີທີ່ມີຄຸນນະສົມບັດຄືກັນກັບລືສີຜູ້ທີ່ບອກຫັ້ນທຸກປະການ, ແລ້ວເອົາໂຍນລົງບໍ່ພະຍານາກ, ແລ້ວເຮັດພິທີບວງສວງໃຫ້ພະຍານາກຫັ້ນອອກມາ, ແລ້ວຂ້າພະຍານາກນັ້ນຖິ້ມ. ແລະ ຖ້າຫາກວ່າຢາກຈະຖົມພື້ນດິນດັ່ງກ່າວເພື່ອສ້າງບ້ານເມືອງໃຫ້ຈະເລີນຮຸ່ງເຮືອງ, ຕ້ອງເຮັດສາມຢ່າງນີ້ຄື ໜຶ່ງ, ຕ້ອງຍິງທະນູໃຫ້ລູກທະນູຍ້ອນກັບຄືນເຂົ້າມາກະບອກໄມ້ໄຜ່. ສອງ, ຕ້ອງເອົາຂີ້ງົວມາທາຕົນໂຕທຸກມື້. ສາມ, ຕ້ອງເປົ່າເຂົາສັດ. ພະເຈົ້າອູ່ທອງເນາະ ເລີຍເຮັດຕາມສິ່ງທີ່ລືສີບອກຄື ໜຶ່ງ, ພະເຈົ້າອູ່ທອງຍິງທະນູລົງນ້ຳ ແລ້ວໃຫ້ນ້ຳໄຫຼ, ເອົາບັ້ງໄມ້ໄຜ່ຕັກເອົາລູກທະນູ. ສອງ, ໄດ້ເອົາເຂົ້າມາປະສົມນ້ຳມັນຂີ້ເຜິ້ງທາຕາມຕົນໂຕ ແລ້ວໄດ້ເວົ້າວ່າ, ເຂົ້າຈະປູກບໍ່ຂຶ້ນຖ້າບໍ່ມີປຸຍຂີ້ງົວ. ສາມ ແມ່ນໄດ້ມ້ວນໃບໝາກແລ້ວຄ້ຽວໝາກແທນ ເພາະເຫັນວ່າມີຮູບຮ່າງຄ້າຍຄືກັບເຂົາສັດ. ລາສີເນາະ ເລີຍໄດ້ທຳນາຍວ່າ ຂໍ້ທີໜຶ່ງ ການຍິງທະນູໃຫ້ກັບຄືນບັ້ງໄມ້ໄຜ່ ແມ່ນປະຊາຊົນໃນເມືອງຈະມີຄວາມສາມັກຄີກັນ. ສອງ ການເອົາເຂົ້າມາປະສົມກັບຂີ້ເຜິ້ງທາຕາມຕົນໂຕນັ້ນ ແມ່ນຢູ່ວ່າເຂົ້າມາຈາກຂີ້ງົວ, ແຕ່ຂີ້ງົວຕ້ອງມາກ່ອນ. ລາສີຈຶ່ງໄດ້ທຳນາຍວ່າ ປະຊາຊົນຈະໄດ້ຮັບຄວາມເດືອດຮ້ອນຈາກໂລກໄພຕ່າງໆຢ່າງຫຼີກລ່ຽງບໍ່ໄດ້. ສາມ ການເອົາໃບໝາກມາແທນການເປົ່າເຂົາສັດ ແມ່ນທຳນາຍວ່າເທວະດາຈະຮັກສາຄຸ້ມຄອງເມືອງ. ຫຼັງຈາກນັ້ນນະ ພະເຈົ້າອູ່ທອງຈຶ່ງໄດ້ໃຫ້ຄົນໄປຊອກຫາລາສີທີ່ມີຄຸນນະສົມບັດຄືກັບລາສີຜູ້ດັ່ງກ່າວ ເພື່ອທີ່ຊິເຮັດພິທີບວງສວງ ເອົາໂຍນລົງບໍ່ນ້ຳເພື່ອໃຫ້ພະຍານາກອອກມາ. ແຕ່ຫາໝົດເມືອງແລ້ວກໍຫາບໍ່ພົບ. ພະເຈົ້າອູ່ທອງເລີຍອອກອຸບາຍ ຫຼໍ່ໃຫ້ລາສີໄປບ່ອນຢູ່ຂອງພະຍານາກນັ້ນ ແລ້ວໂຍນລົງບໍ່ດັ່ງກ່າວແລ້ວຖົມ. ແຕ່ວ່າພະເຈົ້າອູ່ທອງເນາະ ລືມຄາຖາບວງສວງ, ຜົນປາກົດວ່າບໍ່ມີພະຍານາກຂຶ້ນມາ. ພະເຈົ້າອູ່ທອງພ້ອມບໍລິວານເນາະ ເລີຍໄດ້ນັ່ງຖ້າໃຫ້ແນ່ໃຈກ່ອນວ່າບໍ່ມີຫຍັງເກີດຂຶ້ນແລ້ວ, ກໍໄດ້ແຕ່ງຄົນສຳຫຼວດພື້ນທີ່ ແລະ ສ້າງເມືອງຂຶ້ນ ຊື່ວ່າເມືອງອະຍຸດທະຍາເນາະ. ສອງ ຕຳນານທ້າວແສນປົມ. ທ້າວແສນປົມເປັນຄົນເມືອງໄຕຕຶງ, ຄາດວ່າແມ່ນບໍລິເວນທາງໃຕ້ຂອງເມືອງກຳແພງເພັດ. ໄທບ້ານພາກັນລັງກຽດ, ບໍ່ຢາກຄົບຫາສະມາຄົມນຳ, ຍ້ອນເກີດມາມີຕຸ່ມຕາມຕົນໂຕ, ເປັນຄົນຂີ້ຮ້າຍ ແລະ ອັບປະລັກ. ຢູ່ມາມື້ໜຶ່ງ, ທ້າວແສນປົມໄດ້ໄປຍ່ຽວໃສ່ຕົ້ນມະເຂືອຕົ້ນໜຶ່ງ, ແລ້ວເຮັດໃຫ້ຕົ້ນມະເຂືອນັ້ນຂຶ້ນງາມ, ເກີດດອກອອກຜົນຫຼາຍ. ຈຶ່ງໄດ້ມີໄທບ້ານໄປເກັບເອົາມາຂາຍຢູ່ຕະຫຼາດ, ແລ້ວບັງເອີນພວກແມ່ຄົວໃນວັງໄດ້ໄປຊື້ເຮັດອາຫານໃຫ້ພະທິດາຂອງເຈົ້າເມືອງສະເຫວີຍ. ຫຼັງຈາກທີ່ສະເຫວີຍແລ້ວນະ, ພະທິດານັ້ນເກີດມີຄັນ, ທັງທີ່ຍັງບໍ່ເຄີຍອະພິເສກສົມລົດ ຫຼື ຄົບຊູ້ກັບຜູ້ຊາຍມາກ່ອນ, ຈຶ່ງເກີດຄວາມປະຫຼາດໃຈຫຼາຍ. ເຈົ້າເມືອງໄຕຕຶງເນາະ ເລີຍໄດ້ປະກາດຫາຜູ້ຊາຍໃນເມືອງ ໃຫ້ເອົາເຄື່ອງມາຖວາຍເຈົ້າຊາຍນ້ອຍ ແລະ ໄດ້ອະທິຖານວ່າ ຖ້າເຈົ້າຊາຍນ້ອຍເປັນລູກຂອງໃຜ ກໍໃຫ້ຮັບເອົາເຄື່ອງຈາກຜູ້ນັ້ນ. ຫຼາຍຕໍ່ຫຼາຍຄົນເນາະ ໄດ້ເອົາເຄື່ອງມາຖວາຍ, ແຕ່ເຈົ້າຊາຍນ້ອຍກໍບໍ່ສົນໃຈ, ຈົນມາຮອດທີຂອງທ້າວແສນປົມ. ດ້ວຍຄວາມທີ່ທ້າວແສນປົມເປັນຄົນທຸກຍາກ, ບໍ່ມີຫຍັງໃຫ້, ເລີຍໄດ້ປັ້ນເຂົ້າກ້ອນໜຶ່ງໃຫ້ເຈົ້າຊາຍນ້ອຍເນາະ. ປາກົດວ່າໄດ້ຮັບເອົາເຂົ້າຈາກທ້າວແສນປົມ. ເຈົ້າເມືອງໄຕຕຶງເນາະ ຮູ້ດັ່ງນັ້ນເລີຍເສຍໃຈ, ຈຶ່ງເນລະເທດທ້າວແສນປົມ, ພະທິດາ ແລະ ເຈົ້າຊາຍນ້ອຍອອກຈາກເມືອງ, ລ່ອງແພລົງທາງໃຕ້. ໃນຂະນະທີ່ລ່ອງແພຢູ່ນັ້ນ, ໄດ້ມີພະອິນແປງກາຍລົງມາເປັນລີງມາຊ່ວຍ ພ້ອມກອງ ແລ້ວບອກກັບທ້າວແສນປົມວ່າ ຖ້າເຈົ້າຢາກໄດ້ຫຍັງ ໃຫ້ອະທິຖານພອນສາມຂໍ້ ແລ້ວຕີກອງ. ທ້າວແສນປົມເນາະ ເລີຍຕີຄັ້ງທີໜຶ່ງ ປາດຖະໜາໃຫ້ຕຸ່ມຕາມຕົນໂຕນີ້ເຊົາ. ຄັ້ງທີສອງ ແມ່ນອະທິຖານຂໍບ້ານເມືອງປົກຄອງ ແລະ ຄັ້ງທີສາມ ຂໍເປຄຳໃຫ້ລູກຊາຍໄດ້ນອນ. ຫຼັງຈາກນັ້ນ ທ້າວແສນປົມຈຶ່ງໄດ້ເຂົ້າເມືອງ ແລ້ວສະຖາປະນາຕົວເອງເປັນພະເຈົ້າສີລິໄຊຊຽງແສນ, ຕັ້ງຊື່ເມືອງວ່າເມືອງເທບນະຄອນ ແລະ ຕັ້ງຊື່ພະກຸມານວ່າອູ່ທອງ. ຫຼັງຈາກພະເຈົ້າສີລິໄຊຊຽງແສນສິ້ນພະຊົນ, ພະເຈົ້າອູ່ທອງເລີຍໄດ້ຍ້າຍເມືອງໃໝ່ ແລະ ສະຖາປະນາເມືອງໃໝ່ວ່າອະຍຸດທະຍາ. ສາມ ແນວຄິດວ່າພະເຈົ້າອູ່ທອງເປັນຂອມໜີການຍຶດອຳນາດມາຈາກເມືອງນະຄອນທົມ, ກຸ່ມໜຶ່ງໜີມາຢູ່ລະໂວ້, ກຸ່ມໜຶ່ງໜີມາອະຍຸດທະຍາ ແລະ ໄດ້ສ້າງບ້ານແປງເມືອງຂຶ້ນ. ແນວຄິດນີ້ຍັງສະໜັບສະໜູນແນວຄິດທີ່ວ່າຄົນຂະເໝນປັດຈຸບັນແມ່ນແຮງງານທີ່ຖືກເກນມາສ້າງນະຄອນວັດ, ເມື່ອຖືກກົດຂີ່ຂົ່ມເຫງຫຼາຍ ແລະ ເກີດການກະບົດລຸກຮືຍຶດອຳນາດຂຶ້ນ. ສີ່ ແນວຄິດທີ່ວ່າພະເຈົ້າອູ່ທອງເປັນຄົນຢູ່ບໍລິເວນເມືອງອະຍຸດທະຍາມາກ່ອນແລ້ວ, ແຕ່ກ່ອນແມ່ນປົກຄອງເມືອງອະໂຍທະຍາ, ປັດຈຸບັນແມ່ນບໍລິເວນທິດຕາເວັນອອກຂອງອະຍຸດທະຍາ ຫຼື ບໍລິເວນທາງລົດໄຟຂອງຈັງຫວັດອະຍຸດທະຍາ, ແລ້ວໄດ້ຍ້າຍມາຕັ້ງເມືອງໃໝ່ອະຍຸດທະຍາ ຍ້ອນວ່າມີໂລກລະບາດເກີດຂຶ້ນ. ຖ້າຈະໄລ່ຕາມໄທມລາຍປະຫວັດສາດໂລກໃນຊ່ວງຊຸມປີຄຣິສຕະສະຕະວັດທີ 14 ຫຼື ພຸດທະສະຕະວັດທີ 19, ໂລກລະບາດດັ່ງກ່າວນັ້ນເນາະ ຄາດວ່າແມ່ນໂລກລະບາດທີ່ຝຣັ່ງເອີ້ນວ່າ Black Death. ຫ້າ ແນວຄິດທີ່ວ່າພະເຈົ້າອູ່ທອງມາຈາກເມືອງອູ່ທອງ ແຖບສຸພັນບູລີ, ເປັນແນວຄິດຂອງສົມເດັດກົມພະຍາດຳລົງລາຊານຸພາບ, ເພາະບໍລິເວນເມືອງດັ່ງກ່າວເນາະ ມີຮ່ອງຮອຍເມືອງເກົ່າ ແລະ ຄູເມືອງ, ແຕ່ຄຳເຫັນນີ້ກໍຖືກປັດຕົກໄປ ຍ້ອນເມືອງດັ່ງກ່າວຮ້າງກ່ອນພະເຈົ້າອູ່ທອງຈະສະຖາປະນາກຸງສີອະຍຸດທະຍາເກືອບ 200 ຫາ 300 ປີ. ຢ່າງໃດກໍຕາມ, ທິດສະດີເຫຼົ່ານີ້ກໍຍັງບໍ່ມີຂໍ້ສະຫຼຸບເທື່ອວ່າໂຕໃດເປັນຄວາມຈິງແທ້ 100%, ແຕ່ອະຍຸດທະຍາ ກໍໄດ້ເປັນລັດຖະຖານີໜຶ່ງທີ່ມີຄວາມສຳຄັນໃນຫຼາຍໆດ້ານ, ບໍ່ວ່າຈະເປັນດ້ານການຄ້າ, ສາສະໜາ, ສິລະປະ ແລະ ວັດທະນະທຳ ຕໍ່ມາເກືອບ 400 ປີ.